ານຂອງເພິ່ນ ໃກ້ຊິເກີດ ກະວົນກະວາຍລະ ເບິ່ງນົມ. ຄືຊິແຕກນີ້ ຄວາມໃຫຍ່ເຕັມຫວ່າງຂາ. ການກະວົນກະວາຍ ຂວດໆເຄຍໆ ບຸດນອນບຸດນັ່ງ ໃກ້ຊິເກີດລະ. ສັງເກດເບິ່ງນົມ ໃຫຍ່ແທ້ໃຫຍ່ວ່າ. ແຕ່ຖ້າຖົງນ້ຳແຕກ ຖ້າຖົງນ້ຳແຕກບຸດໜຶ່ງແລ້ວກໍເກີດແລ້ວ ນົມເຕັມຫວ່າງຂາເລີຍ. ນອນແລ້ວບັດນີ້ ບຸດນອນບຸດນັ່ງ. ຄຳແຕກແລ້ວ. ບາດດຽວກໍເກີດລະນີ້ ຄຳອອກລະ. ເບັງ ເບັງ. ເບັງ ເບັງແຮງແລ້ວ ເບັງ ເບັງ ເບັງເລີຍ ຊິອອກແລ້ວ ເອີ ເບັງ ເບັງເລີຍ. ເບັງເລີຍ ເບັງ ຊິອອກແລ້ວ ໄວ ເບັງເລີຍ ເບັງເລີຍ ເບັງແຮງ ເອີ ເອີ ຊິອອກແລ້ວ ຊິອອກແລ້ວ ໄວໆ ໄວໆ ແຮງໆ ແຮງໆ. ໂອ້ ໃກ້ລະ ໃກ້ລະ. ນີ້ມາຫ້ອງໃຫ້ກ່ອນ. ເບັງລູກ ເບັງ ເບັງ ໄວ ເບັງ ໃກ້ລະ ໃກ້ລະ ເອີ ໜ້ອຍດຽວ ໜ້ອຍດຽວ ເບັງອີກ ເບັງ ໜ້ອຍດຽວ ໜ້ອຍດຽວ ໃກ້ຊິເກີດແລ້ວ ໃກ້ຊິອອກແລ້ວ. ອຶບ ອຶບ ຫົວອອກມາແລ້ວ ອຶບ ແຮງໆ ລູກ ແຮງໆ ເບັງ ເດ້ ຫົວຊິພົ້ນມາແລ້ວເດ້. ເກີດຖືກລວງແລ້ວ ຫົວອອກມາລະ ເບັງ. ເບັງເລີຍ ແຮງ ຍັງໜ້ອຍດຽວ ຊີວິດລະຫັ້ນຫົວ. ອຶບ ອຶບ ແຮງ ຢືນເບັງເລີຍບາດນີ້ນະ. ໂອ້ຍ ຊິຫຍັບໄປພຸ້ນແມ້. ເບັງແຮງໆ ຫົວຊິອອກແລ້ວຫັ້ນນະ. ໄປ ມັນກໍຕ້ອງຂາອອກກ່ອນລະເນາະ. ຂາມັນອອກມາແລ້ວຈັ່ງຫົວອອກ. ດຽວ ຄັນມັນເບັງບໍ່ໄດ້ດົນລະຈັ່ງໄດ້ຊ່ອຍມັນ. ແຕ່ວ່າອັນນີ້ມັນເບັງໄດ້ຢູ່. ເບັງ ເບັງເລີຍ. ອຶບ ແຮງໆ. ເບັງ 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 ຫົວຊິອອກແລ້ວຫັ້ນນະ. ອຶບ ອຶບ ຍັງໜ້ອຍດຽວ. ຕົວໃຫຍ່. ເບັງ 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 ເບັງ. ອຶບ ອຶບ ເບັງ ແຮງໆ ແຮງໆ ຊິອອກແລ້ວ ຊິອອກແລ້ວ ໝົດຊີວິດລະ. ແຮງໆ ແຮງໆ. ເດ້ ຊີວິດລະຫົວນະ ຊີວິດແລ້ວ ຊີວິດແລ້ວ. ເບັງເລີຍບາດນີ້ນະ ເບັງເລີຍ ເບັງ. ເບັງ ເບັງ ເບັງ. ອຶບ ອຶບ ຊີວິດລະ ຫົວວິດລະກະລຽບຮ້ອຍລະນະ. ໄວໆ ໄວໆ ອອກແລ້ວ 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 ອອກແລ້ວ. ອອກມາ. ໂອ້ ຕົວໃຫຍ່ ຫຍັບມາພີ້ ຫຍັບພີ້ແມ່ ມຶງຊິໄປ ຫົວລູກຖືກນັ້ນນະ. ຫຍັບມາພີ້ ຍັງວ່າຫົວລູກຖືກ. ເບັງ ເບັງເລີຍ ເບັງເລີຍ. ຫຍັບມາພີ້ ຍັງວ່າຫົວລູກຖືກຫັ້ນນະ. ອອກມາແລ້ວໂຕໜຶ່ງ ຍັງໂຕທີສອງມີບໍ່? ເບິ່ງຈັກໜ່ອຍ. ຮະ ກະທ້ອງມັນໃຫຍ່ ໜ້າຈະບໍ່ຫຼຸດສອງໂຕ. ຍັງຢູ່ ທ້ອງມັນຍັງອັນນັ້ນຢູ່. ຄືວ່າອອກມາໜ້ອຍໆ. ໂອ້ ມັນຖືກລົມເນາະ. ໃຫຍ່ຂຶ້ນໂລດເດ້ ແມ່ມັນເລຍແຫ້ງແລ້ວມັນກະນັ້ນໂລດເດ້. ໂອ້ ບັກໃຫຍ່ເນາະ. ໂອ້ ແນວເກີດເນາະ ເກີດ. ໂອ້ ຫູບັກໃຫຍ່. ຖືກລົມມັນ ມັນເລືອດລອຍເວີຍ. ເອົາເລຍໃຫ້ລູກ ສະໝັກອີກ. ຮັກຂະໜາດໄດ້ຮັກລູກ. ຂຽວເລຍກິນໂຕນັ້ນນະ. ເລຍມັນກະແຫ້ງແລ້ວນະ. ເພາະວ່າເຊັດ ເຊັດແຕ່ໜ້າໃຫ້ ອັນນີ້ໃຫ້ມັນແມ່ມັນເລຍຈັ່ງມີແຮງ. ຍັງຢູ່ໃນນີ້ເນາະ. ຈັກຊິຫຍັງ. ປ້າ ຫູລັບສາບ. ໂອ້ ຫ້າວອີກ. ມີແຮງໜ້ອຍໜຶ່ງລະ. ເອົາ ຍັງ ຈັກໜ້ອຍເບັງຕື່ມ. ມັນຖືກລົມແລ້ວມັນໃຫຍ່ເນາະ. ຜູ້ດຽວກະໃຫຍ່. ປ້າ ຂາມັນໜາ. ແມ່ນ ແມ່ນ ໂຕໃຫຍ່ເລີຍ ເລືອດລອຍ. ຈັກໂຕຜູ້ຈັກໂຕແມ່ພຸ້ນນີ້ນະ. ບໍ່ໄດ້ເບິ່ງ. ຕົວແມ່ຫວາ? ຈັ່ງຫວະ ຍັງບໍ່ໄດ້ເບິ່ງ. ນີ້ແມ່ນສອງໂຕໝົດເນາະ. ຈັກໜ່ອຍເອົາໃຫ້ມັນດູດນົມ. ເອົາ ຂຽວເລຍໃຫ້ລູກ. ມັນມາ ມັນມາລະ ມັນຊິພາຂຶ້ນໄປເລີຍ. ຂຽວເລຍ. ຢ່າໃຫ້ລູກເລີຍ ໃຫ້ມັນແຫ້ງໄວໆ. ບໍ່ນະ ເຈົ້າຊື້ໄປຕັກເບິ່ງນະ ມັນຢູ່ແຕ່ລະບລັອກ ມັນຢູ່ກັບໆຢູ່. ບໍ່ ເອົາໃບດຽວ ໃບດຽວ ມັນຈະໃບ ເຈົ້າເອົາໃບໄປເບິດນະ ແມ່ດູແມ່ກິນ. ດຽວ ຢ່າຟ້າວລຸກ ໃຫ້ແມ່ເລຍກ່ອນ. ແມ່ເລຍໃຫ້ກ່ອນ ໃຫ້ແມ່ເລຍໃຫ້ກ່ອນລູກ. ແມ່ເລຍອອກໃຫ້ກ່ອນ. ດຽວເອົາມາຄາໜ້າຫັ້ນໃຫ້ລູກ. ຟ້າວລຸກ ຢ່າຟ້າວລຸກ. ເບັງອີກລູກ ໂຕທີສອງເບັງ. ກົງເລີຍຫັ້ນ ກົງເບັງແລ້ວ ປັນທ້ອງມາ. ຂຽວເລຍ ລຸກໃຫ້ມັນແຫ້ງ. ມັນໄລຍະຫ່າງ ບາງໂຕເປັນຊົ່ວໂມງພຸ້ນເດ້ ມັນຈັ່ງອອກໂຕທີສອງນະ. ມັນກໍເຊົາເນາະ. ໂອ້ຍ ຜູ້ໃດການ ໂອ້ ຍາວຄືແມ່ເນາະ. ໂອ້ ມືແນວອອກມາກໍຍາວເລີຍ ຄັນແນວສັ້ນຊິອອກມາກໍສັ້ນ. ແວ່ແຊ່ໄວ້ ແວ່ ມັນກໍລ້ຽງມາເລີຍເນາະ. ຄັນມີສະຖານທີ່ນີ້ ໂອ້ ຄັກ. ເລຍໃຫ້ລູກ ເລຍໃຫ້ລູກ ເລຍໃຫ້ລູກ. ປີມັນອອກສອງເທື່ອແມ່. ແມ່ນລະ ປີສອງ. ເຈົ້າລ້ຽງຫຼາຍໆ ແມ່ ແມ່ມີຫົກ ແມ່ຜູ້ນີ້ບໍ່ຕ້ອງຫຼາຍກໍໄດ້ຜູ້ນີ້. ມັນແດງ ໆ ເລືອດ ເລືອດເດ້ ເລືອດແມ່ມັນເລຍເດ້. ອອກໃໝ່. ເລຍນຳບໍ່ທັນ. ຈ້າງ ແລ້ວກໍເອົາຕີນກໍໄດ້. ເອົາ ຂຽວເລຍໃຫ້ມັນແຫ້ງ. ວ່າແລ້ວມັນຍ່າງກາງຄາອີ່ຫຼີ. ຕິດຢູ່ວ່າ ສັດມັນຍັງຮູ້ຮັກເນາະ ບໍ່ຮັກລູກເນາະ. ໂອເຄ ປຸກປຸ ມັນເຕັງເດ້ ມັນຄິດດຶງອອກນະ. ເອົາງ່າຍຢູ່ ໂຕທີສອງ. ໂຕນີ້ຍາວກ່ອນບໍ່ຈັກເນາະ. ອັນນີ້ເກີດທີສອງ. ໂອ້ ບັກຍາວ. ຍາມແມ່ໃຫ້ລູກກິນນົມນະ. ມັນຍ່າງບໍ່ທັນໄດ້ນະ. ຈັກໜ້ອຍ ປະມານ 20 ນາທີມັນກໍລຸກແລ່ນໂລດລະ. ມັນໂຕມັນແຫ້ງລະ. ເອົາ ອັນນີ້ໃຫ້ລູກ ເອົາ ອັນນີ້ກິນນົມກ່ອນ. ໃຫ້ລູກກິນນົມ. ບໍ່ທັນເປັນຕິ. ມັນດູດແລ້ວເດ້ ນົມກະດູດແລ້ວເດ້ ນົມແມ່. ບໍ່ທັນມີເນາະ ມີແຕ່ນ້ຳຢາງເຫຼືອງ. ນົມຢາງເຫຼືອງເປັນນົມທີ່ ອັນ ດຽວກັບຄົນລະ ນ້ຳຢາງເຫຼືອງອອກກ່ອນ. ໝົດແລ້ວນີ້ນະ. ຈັງຫວະນີ້ລະ ກະຊິໄດ້ສອງໂຕນີ້ຕິ ເອົາສອງໂຕ ແລ້ວ ງາມປານນີ້. ຍັງຊິເບັ່ງຢູ່ຫວະ? ບໍ່ວ່າຊິຮອດສາມພຸ້ນ. ອັນໃດມັນດູດໂລດໄດ້ນີ້. ມັນຢາກຫ່ວງຢູ່. ອັນນີ້ຕົວຜູ້ຕົວແມ່ນີ້ ເບິ່ງ ເບິ່ງຊື່ໆ. ຕົວຜູ້. ແມ່ຕິ. ແມ່ຫວາ. ແມ່ ບັກໃຫຍ່ແມ່. ແມ່ຫວາ. ອັນນີ້ກໍແມ່ຫວານີ້. ຕົວນີ້ຕົວຜູ້. ໂອ້ຍ ມັນແມ່ຊະມັນ. ໂອ້ ຜູ້ເດ້ ດຽວນີ້ ຜູ້ຫວາແມ່. ຫຳບັກໃຫຍ່. ໂອ້ ຜູ້ໜຶ່ງແມ່ໜຶ່ງເນາະ. ໂອ້ ອັນນີ້ກໍຜູ້ຊ້ຳ. ຜູ້ເບິດ. ໂອ້ ຄັກລະ ຜູ້ເບິດ. ມັນຂວດອີ່ຫຍັງເກາະ. ສອງເທິກງາມໆເລີຍ ອອກມາລະ ຕ້ອນຮັບປີໃໝ່. ໂອ້ຍ ບັກນັ້ນ ຊຸມກິນນົມແມ່ຢູ່. ມັນໄປດູດເຕົ້ານ້ອຍຫັ້ນ.